ຮາໂລ ສະບາຍດີ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບປຣິນເຕີ ບໍ່ວ່າລຸ້ນ F3110 3110 ຫຼືວ່າ 350 ເນາະ ຕະກຸນພວກນີ້ເນາະນີ້ ມັນມີເນາະ ກັບນີ້ເນາະ 31558 ຖ້າມັນຂຶ້ນແບບນີ້ ໝາຍຄວາມວ່າຄຳສັ່ງຂອງເຮົາປິ່ນນີ້ນະ ກໍຄືໝົດກຳນົດ ແລ້ວກໍເຮົາຈະໃຊ້ໂປຣແກຣມເນາະ ໂປຣແກຣມຂອງແຕ່ລະຄົນນີ້ເນາະ ຕ້ອງໄດ້ຊື້ເນາະ. ຫຼັງຈາກຊື້ມາແລ້ວ ຄັນຜູ້ໃດແຄກກໍແຄກໄດ້ເນາະ ແຄກໄດ້ ແຕ່ວ່າໄວ້ດົນບໍ່ໄດ້ເນາະ ມັນຈະມີໄວຣັສເນາະ. ແຕ່ວ່າເຮົາຊື້ມາໄວ້ ແລ້ວກໍມີງານເຮົາກໍເຮັດເລີຍເນາະ. ເຮົາ ພວກປຣິນເຕີເຮົາຊື້ໄປທຸກລຸ້ນເນາະ ເນາະ. ເຮົາໄປເລືອກ ຫຼັງຈາກທີ່ໄປເລືອກແລ້ວກໍກົດໂອເຄເນາະ ມາເບິ່ງເດີ. ໂປຣແກຣມຕ້ອງໄດ້ຊື້ເນາະ ມາເຊັກເບິ່ງກ່ອນ. ນີ້ ກຳນົດຂອງມັນນີ້ 6346 ໃບ ຫຼືວ່າເນາະ ສູງສຸດນີ້ ບໍ່ວ່າຊິກອບ ບໍ່ວ່າຊິປິ່ນເນາະ. ກອບນີ້ໜ້າຈະແມ່ນ 3000 ປາຍເນາະ. ແລ້ວເຮົາກໍມາຕິກອີກບາດໜຶ່ງເນາະ ໃຫ້ມັນຢູ່ 00 ໝົດເລີຍເນາະ. ເຮົາຊິເລີ່ມໃໝ່ ກົດເນາະ ມັນບອກໃຫ້ກົດໂອເຄເນາະ. ມັນບອກໃຫ້ໄປປິດຄອມພິວເຕີເນາະ ເຮົາກໍມາປິດເລີຍເນາະ ມາປິດ ມັນຕອນນີ້ຍັງແດງຢູ່ເນາະ. ຄຳສັ່ງເຮົາສັ່ງແລ້ວນະ ເບິ່ງ ປິດປຶບ ປິດ ຢາກປິດເຄື່ອງແລ້ວເຮົາກໍກົດໂອເຄບາດໜຶ່ງ ແລ້ວມາເປີດເຄື່ອງເນາະ ມາເປີດເຄື່ອງ ເຫັນບໍ່ ມັນເຄື່ອນໄຫວແລ້ວ. ເຫັນບໍ່? ຖ້າກໍລະນີແບບນີ້ກໍຄືມັນກັບມາ 00 ແລ້ວເນາະ. ໂອເຄ ຫາອາຈານຄອມມາຮັບແປງຄອມພິວເຕີກັບປຣິນເຕີເນາະ. ເຮົາມາກົດໂອເຄເນາະ. ຕອນນີ້ມັນກັບ 00 ແລ້ວເນາະ. ສະນັ້ນເວລານີ້ 6346 ໃບເນາະ. ໃນກໍລະນີທີ່ມັນໄດ້ແລ້ວນະ ເຮົາເລີ່ມປິ່ນ ຫຼືວ່າເລີ່ມກອບ ມັນຈະນັບໄປຮອດ 6300 ເນາະ 6346 ໃບ ໝາຍຄວາມວ່າຕ້ອງໄດ້ສັບ ຫຼືວ່າຕ້ອງໄດ້ເຄຍໂປຣແກຣມອີກເທື່ອໜຶ່ງເນາະ. ໂອເຄ ຂໍຂອບໃຈເນາະ. ຫຼັງຈາກທີ່ແລ້ວເນາະ ເຮົາຈະມາກອບ ລອງເບິ່ງເດີເນາະ. ຖ້າມັນປະເມີນອັນເຄື່ອງກ່ອນ. ໂອເຄ ເຮົາກອບສີກໍໄດ້ ກອບຫຍັງກໍໄດ້. ຖ້າວ່າໝຶກຍັງປົກກະຕິນະ ມາກອບສີ ມາ ສັ່ງກອບລະ. ສັ່ງກອບ ຍັງບໍ່ອອກເທື່ອ ກົດເລີຍ. ເນາະ ເມື່ອກີ້ເຮົາຖ້າການປະມວນຜົນຂອງປຣິນເຕີນະ ເວລາເຮົາຄຳສັ່ງແລ້ວມັນຈະເຮັດປະຕິບັດໜ້າທີ່ຂອງມັນນະ ກໍຄືອອກມານະ ນີ້ຄືຈົບງານເນາະ ຮ້ານອາຈານຄອມ.